ຮໂລທຸກຄົນ ກັບສະບາຍດີ ແລະ ສະຫວັດດີຈ້າພີ່ນ້ອງເນາະ. ມື້ນີ້ມາພົບກັບຊ່ອງກິນທ່ຽວໄປກັບນ້ອງຈອຍເດີຈ້າ. ມື້ນີ້ເນາະ ພີ່ນ້ອງໄດ້ເມນູມັກອີກແລ້ວ. ເບິ່ງແມ ມີແຕ່ໜໍ່ໃຫຍ່ໆ ອວບໆ ເລີຍເບິ່ງ ແຕ່ໜໍ່ຂາວໆ ເນາະ. ມື້ນີ້ກໍຄິດຢາກຄືເກົ່າລະພີ່ນ້ອງ ຊິມາແກງສູ່ນ້ອງໆ ຢູ່ໃນເຮືອນນີ້ກິນເນາະ ກິນຫຼາຍຄົນມັນຈຶ່ງຄ່ອຍແຊບ. ປາ ພີ່ນ້ອງເບິ່ງ ເຮົາມາແກະເບິ່ງວ່າຊິໄດ້ໜ້ອຍໄດ້ຫຼາຍປານໃດເນາະ. ໄດ້ບັກຫຼາຍ. ປະ ດຽວໄປກຽມຕົ້ມກັນ. ໃສ່ເກືອພີ່ນ້ອງ ຊິໄດ້ຈືດໄວໆ. ໃສ່ເກືອກັບແປ້ງນົວເນາະ. ປ້າ ພີ່ນ້ອງເບິ່ງໜໍ່ເຮົາຂາວໆອວບເລີຍ ໄດ້ຈົນຊິເຕັມອັນນີ້. ຕົ້ມໃສ່ໝໍ້ໃຫຍ່ເລີຍພີ່ນ້ອງ ເພາະວ່າສະມາຊິກເຮົາເດັກໆ ເດັກເລັກເດັກນ້ອຍເພິ່ນກໍມັກກິນໜໍ່ເນາະ ກໍເລີຍຊິຕົ້ມແບບ ກໍເລີຍຕ້ອງແກງເທື່ອໜຶ່ງກໍຫຼາຍເຕີບນີ້. ຜັກກະເສດພີ່ນ້ອງ. ເຂົ້າເບືອຊິໃສ່ຫຼາຍໆແດ່ຈັກໜ້ອຍເດີພີ່ນ້ອງ ເພາະວ່າໜໍ່ໄມ້ນະຫຼາຍໆເນາະ. ດຽວມື້ນີ້ຊິຕຳໃສ່ອັນໝາກພິກແຫ້ງພີ່ນ້ອງ. ເຜັດໆເດ້ໝາກພິກແຫ້ງນີ້. ມື້ນີ້ນ້ຳຢານາງຊື້ເພິ່ນເດີພີ່ນ້ອງ ບໍ່ໄດ້ຍ່ອງເອງເນາະ ເພາະວ່າຢ້ານມັນດົນ ກໍເລີຍຊື້ເອົາເພິ່ນມານະ ມັນຈະງ່າຍ. ໂອ້ ຕົ້ມສຸກແລ້ວພີ່ນ້ອງ ດຽວເຮົາຊິແກງເລີຍ. ຕົວນີ້ຈະເປັນນ້ຳຢານາງປະສົມເຂົ້າເບືອເດີພີ່ນ້ອງ. ພິກລໍພີ່ນ້ອງ. ຜົງນົວຈ້າ. ປ້າ ພີ່ນ້ອງ ສຽງຂຽດເບິ່ງແມ ທັງສຽງອັນຂຽດແຕກບໍ ກິນຜູ້ດຽວເດີນີ້ນະ ບໍ່ມີຜູ້ໃດກິນນຳຊ້ຳ. ມັກແກງແບບຂຸ້ນໆ ພີ່ນ້ອງ ໃສ່ເຂົ້າເບືອຫຼາຍໆ ແຕ່ວ່າຕົ້ມດົນໆເດີ ເພາະວ່າຢ້ານຍືງທ້ອງ ຄັນເຂົ້າເບືອບໍ່ສຸກແລ້ວຊິຍືງທ້ອງ. ມາເດີ ຝັ່ງໄທ ຝັ່ງລາວ ຕ່າງປະເທດເນາະ ຜູ້ໃດຢູ່ໃກ້ຢູ່ໄກ. ຜັກກະຖິນນີ້ນະ ໄດ້ບັກຫຼາຍ. ນັ່ງກິນແລ້ວກໍຟັງສຽງຂຽດໄປນຳ. ອັນນີ້ກໍຊິເປັນຍາມລົງໄຮ່ລົງນາແຫຼະເນາະພີ່ນ້ອງ ສຽງຂຽດ ຂຽດນີ້ກໍຊິຫຼາຍແດ່. ທີ່ຈິງຢາກໄດ້ຜັກແວ່ມາກິນກັບ ແຕ່ວ່າຊ່ວງນີ້ບໍ່ມີເນາະ. ແຊບ. ມີແຕ່ໂຕລຸ້ນ 25 ທັງເບິດວ່າ ມີແຕ່ໂຕລຸ້ນ 25 ທັງເບິດເດີວ່າ ແລ້ວເອົາໂຕນີ້ເລີຍ. ເອົາ ພີ່ນ້ອງ ດຽວສຳລັບຄລິບນີ້ຂໍຕົວລາໄປກ່ອນເດີຈ້າ. ສຳລັບຜູ້ໃດທີ່ວ່າມັກຄລິບແບບນີ້ເນາະ ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຄອມເມັນ ແລ້ວກໍຢ່າລືມກົດກະດິ່ງເພື່ອແຈ້ງເຕືອນ EP ຕໍ່ໄປເນາະ. ດຽວຄລິບນີ້ຂໍຕົວລາໄປກ່ອນຈ້າ. ກາບສະບາຍດີ ແລະ ສະຫວັດດີຈ້າ.